ກ່ອນອື່ນກະຂໍກ່າວຄຳວ່າສະບາຍດີເນາະ. ໃນຄລິບນີ້ຈະມາສອນກ່ຽວກັບວິທີການລົບພາບພື້ນຫຼັງເນາະ. ເປັນຫຍັງເຮົາຕ້ອງລົບ? ອັນນີ້ເວົ້າໃນແງ່ການສ້າງສະໄລເນາະ, ສ້າງ PowerPoint ເພື່ອເປັນບົດນຳສະເໜີເນາະ, ເພື່ອຈະໄປນຳສະເໜີ ໂດຍສະເພາະແມ່ນໃຜທີ່ກຳລັງເຮັດບົດຈົດສັ້ນ, ບົດນຳສະເໜີ ເພື່ອຈະໄປນຳສະເໜີເນາະ. ເຊິ່ງຄລິບນີ້ສາມາດຊ່ວຍທ່ານໄດ້ໃນການເຮັດສະໄລ ເພື່ອໃຫ້ມີຄວາມສວຍງາມ, ມີຄວາມສົນໃຈເນາະ, ສ້າງຄວາມສົນໃຈໃຫ້ກັບຜູ້ຟັງ, ຜູ້ເບິ່ງ, ຜູ້ຊົມເນາະ. ເຊິ່ງໃນຄລິບນີ້ກໍຄືບັນຫາຫຼັກກໍຄື ເຮົາຢາກມາລົບຮູບພາບ, ພາບພື້ນຫຼັງຂາວໆທີ່ຢູ່ໃນຮູບພາບນີ້ເນາະ, ຄືເຮົາບໍ່ຢາກໃຫ້ມັນມີສີຂາວໆຢູ່ທາງຫຼັງເນາະ, ມັນອາດຈະເບິ່ງແບບບໍ່ຄ່ອຍໂອເຄເທົ່າໃດເນາະ. ສຳລັບສອງຮູບນີ້ມັນກໍຈະບໍ່ມີພາບພື້ນຫຼັງຂາວໆ, ມັນຈະເບິ່ງໂອເຄ. ແຕ່ຮູບນີ້ ມັນມີພາບພື້ນຫຼັງທີ່ຂາວໆ, ເຊິ່ງເຮົາຈະລົບພາບຂາວໆຢູ່ທາງຫຼັງຂອງຮູບ, ເຊິ່ງເຮົາຈະເອົາແຕ່ຮູບພວກນົມ, ພວກຈອກນີ້ເນາະ. ເຊິ່ງວິທີການເຮັດກໍງ່າຍໆ, ກໍຄືທຳອິດ ເຮົາກໍຕ້ອງໄປທີ່ ຄລິກທີ່ຮູບພາບທີ່ເຮົາຕ້ອງການລົບກັນ, ແລ້ວກໍໄປທີ່ Picture Format ເນາະ, ແລ້ວກໍໄປທີ່ Remove Background. ສົມມຸດເຮົາ ມັນຍັງມີບາງຊ່ວງ ບາງສ່ວນທີ່ວ່າແບບມັນລົບບໍ່ໄດ້ເນາະ, ເຊິ່ງເຮົາຈະໄປແກ້ໄຂ. ເຊິ່ງສີມ່ວງນີ້ກໍຄືສ່ວນທີ່ມັນລົບໄປເນາະ, ກໍຄືຖ້າເຮົາປ່ອຍມັນຈະລົບໄປ ມັນຈະບໍ່ຄ່ອຍໂອເຄ, ເຊິ່ງເຮົາຈະໄປແກ້ໄຂ. ວິທີແກ້ໄຂກໍຄືມາທີ່ນີ້ເລີຍ, ມາຄລິກທີ່ Mark Area to Clip ນີ້ເນາະ, ແລ້ວກໍມາຄລິກຊ້າຍເນາະ, ລາກ ຕ້ອງເຊັກດີໆວ່າມັນໂອເຄຫຼືວ່າຍັງເນາະ. ໂອເຄ ເຮົາຈະເຫັນວ່າມັນໂອເຄແລ້ວເນາະ. ນີ້ ມັນຈະເບິ່ງແບບໜ້າສົນໃຈ ງາມ, ສະໄລຂອງເຮົາມັນງາມຂຶ້ນກວ່າເກົ່າເນາະ. ເຊິ່ງໃນຄລິບກ່ອນໜ້ານີ້ ຂ້າພະເຈົ້າໄດ້ສອນກ່ຽວກັບການໃສ່ພາບພື້ນຫຼັງທີ່ຢູ່ທາງຫຼັງທີ່ເຮົາເຫັນມົວໆເນາະ, ເຮົາເຫັນບໍ່ຊັດເນາະ. ໄປແລ້ວມັນຈະເຮັດໃຫ້ມັນມີຄວາມສົນໃຈຂຶ້ນ. ສົມມຸດສະໄລອື່ນເຮົາຢາກເຮັດຮູບພາບນີ້ ເຮົາກໍສາມາດເຮັດໄດ້ໂດຍວິທີຄືກັນເນາະ. ສົມມຸດເຮັດອີກພາບໜຶ່ງ ໄປຄລິກ ສັງເກດເຫັນວ່າມັນຈະໂອເຄແລ້ວເນາະ. ນີ້ ເຊິ່ງວິທີການກໍງ່າຍໆແບບນີ້ເນາະ. ອັນນີ້ກໍເຮົາກໍສາມາດເຮັດໄດ້ຄືກັນ ໂດຍວິທີຄືກັນເລີຍແຫຼະ. ນີ້ ໂອເຄ ນີ້ ໄດ້ງ່າຍໆເລີຍເນາະ. ສົມມຸດມີຮູບພາບອື່ນ ເຮົາກໍສາມາດເຮັດໄດ້ຄືກັນເນາະ. ສົມມຸດຮູບພາບ ແຕ່ວ່າຂໍແນະນຳວ່າຮູບພາບທີ່ເຮົາເອົາມາເຮັດ ຕ້ອງເປັນຮູບພາບທີ່ມີຄວາມຊັດເນາະ. ແຈ້ງ. ຖ້າເຮົາເອົາຮູບພາບທີ່ມົວໆມາເຮັດ ເຮົາໄປລຶບມັນກໍບໍ່ໄດ້ເນາະ, ມັນຈະເຮັດໃຫ້ມັນສັບສົນ ແລ້ວມັນບໍ່ສາມາດລຶບໄດ້. ສົມມຸດຮູບນີ້ເນາະ ມັນອາດຈະຍາກແດ່, ເຮົາມາລອງເຮັດເບິ່ງວ່າມັນຊິເຮັດໄດ້ບໍ່. ຄລິກ ມັນຈະບໍ່ຄ່ອຍໂອເຄ, ແຕ່ວ່າເຮົາຈະພະຍາຍາມເຮັດເບິ່ງ. ລອງເບິ່ງມັນໂອເຄບໍ່? ມັນກໍໂອເຄ ມັນໄດ້ຢູ່ນະ. ເພາະວ່າຮູບພາບທີ່ວ່າມັນແຈ້ງ ມັນກໍສາມາດເຮັດໄດ້ເນາະ. ມັນອາດຈະບໍ່ 100% ແຕ່ວ່າມັນກໍເບິ່ງໜ້າສົນໃຈ ຫຼືວ່າເບິ່ງມີຄວາມສວຍງາມຂຶ້ນກວ່າເກົ່າເນາະ. ອັນນີ້ກໍເຮົາກໍລອງເຮັດເບິ່ງມັນໄດ້ ມັນອາດຈະໄດ້ຕົວນີ້. ມັນຈະສັບສົນໄປ. ສຳລັບຮູບຄິດໆນີ້ ເຮົາກໍບໍ່ຕ້ອງຄິດນະ, ເຮົາຕ້ອງແປັກໃສ່ເລີຍ. ໄດ້ຄລິກຄັ້ງດຽວ. ຕ້ອງຂຽນມັນຊື່. ມັນໂອເຄແລ້ວ, ຍັງອີກເສັ້ນຂາວໆຢູ່ໃນນີ້ເນາະ. ມັນຈະບໍ່ໄດ້. ໂອເຄ. ແຕ່ວິທີການກໍຄືງ່າຍໆແບບນີ້ເລີຍເນາະ, ມັນບໍ່ມີຫຍັງຍາກ. ໂອເຄ. ອັນນີ້ກໍສາມາດເຮັດໄດ້ນະ. ສຳລັບວິທີລົບພາບພື້ນຫຼັງອອກຈາກຮູບທີ່ເຮົາບໍ່ຕ້ອງການ ກໍຄືມີແຕ່ເທົ່ານີ້ເນາະ. ສຸດທ້າຍນີ້ກໍຢ່າລືມກົດຕິດຕາມ, ກົດແຈ້ງເຕືອນ ຫຼືວ່າກົດໄລໃຫ້ເນາະ ເພື່ອຈະໄດ້ເຫັນໃນຄລິບຕໍ່ໆໄປ ເພື່ອຈະເຮັດໃຫ້ສະໄລ ຫຼືວ່າບົດນຳສະເໜີຂອງເຮົານີ້ມັນມີຄວາມສົນໃຈຂຶ້ນເນາະ. ກໍຂໍຂອບໃຈເນາະ.